ວັນທີ 19 ພະຈິກ 2025 ຢູ່ຫ້ອງປະຊຸມຫ້ອງວ່າການແຂວງ ໄດ້ຈັດພິທີປະກາດການແຕ່ງຕັ້ງຮອງຫົວໜ້າຫ້ອງວ່າການແຂວງ ແລະ ຫົວໜ້າຂະແໜງຫ້ອງຂະແໜງ ໂດຍການເປັນປະທານຂອງທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ, ມີບັນດາຫົວໜ້າຫ້ອງວ່າການ, ພະແນກການ, ຫົວໜ້າຂະແໜງຫ້ອງຂະແໜງ, ພະນັກງານລັດຖະກອນພາຍໃນເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ສົມເພັດ ຄຳມະນີ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 773/ຄບຊ ລົງວັນທີ 14 ພະຈິກ 2025 ແລະ ຂໍ້ຕົກລົງສະບັບເລກທີ 765/ຄບຊ ລົງວັນທີ 12 ພະຈິກ 2025 ວ່າດ້ວຍການແຕ່ງຕັ້ງທ່ານ ຄຳປະເສີດ ປັນຍານຸວົງ ແລະ ທ່ານ ພອນສະຫວັນ ວົງສາວັນທອງ ເປັນຮອງຫົວໜ້າຫ້ອງວ່າການແຂວງ ແລະ ຂໍ້ຕົກລົງສະບັບເລກທີ 662/ຄບຊ ລົງວັນທີ 8 ຕຸລາ 2025 ວ່າດ້ວຍການແຕ່ງຕັ້ງທ່ານ ຂັນທະນູທອງ ຈະເລີນສຸກ ຮັກສາການຫົວໜ້າຂະແໜງບໍລິຫານພິທີການ ແລະ ການເງິນ ຂຶ້ນເປັນຫົວໜ້າຂະແໜງບໍລິຫານພິທີການ ແລະ ການເງິນ, ທ່ານນາງ ວານິດາ ລາຊະວົງ ແລະ ທ່ານ ແສງ ໄຊສົງຄາມ ພະນັກງານວິຊາການຂະແໜງບໍລິຫານພິທີການ ແລະ ການເງິນ ຂຶ້ນເປັນຮອງຫົວໜ້າຂະແໜງບໍລິຫານພິທີການ ແລະ ການເງິນ. ຕອນທ້າຍຂອງພິທີຍັງໄດ້ຮັບຟັງການໂອ້ລົມຈາກທ່ານປະທານ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນໃນການສັບຊ້ອນແຕ່ງຕັ້ງບຸກຄະລາກອນ ແມ່ນເປັນການຈັດວາງບຸກຄະລາກອນໃຫ້ຖືກຕ້ອງຕາມຕຳແໜ່ງງານ, ສ້າງຄວາມເຂັ້ມແຂງໃຫ້ແກ່ການຈັດຕັ້ງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ ແລະ ທ່ານຍັງໄດ້ຮຽກຮ້ອງໃຫ້ບັນດາທ່ານທີ່ຖືກແຕ່ງຕັ້ງ ຈົ່ງໄດ້ຍົກສູງຄວາມຮັບຜິດຊອບ, ປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ກຳແໜ້ນບົດບາດສິດໜ້າທີ່ວຽກງານໃຫ້ສຳເລັດຕາມແຜນການທີ່ວາງໄວ້.